ຫາກໄດ້ຈິງ ພາກັນຂຽນເນາະ ຝຶກການຂຽນແຕ່ລະມື້ 2 ນາທີເດີ 2 ນາທີຫາ 5 ນາທີສູງສຸດເນາະ. ບໍ່ຈຳເປັນຕ້ອງໄປຄຶດ 30 ຫຼືວ່າ 1 ຊົ່ວໂມງດອກ ເອົາ 2 ນາທີໃຫ້ມັນລອດພາຍໃນ 1 ເດືອນຫາ 2 ເດືອນກ່ອນເນາະ. ຝຶກນິໄສກ່ອນ ກໍຄືການຂຽນ ເຮົາຂຽນແບບງ່າຍໆ ແບບ simple ແບບທຳມະດາ ທຳມະດາ ແບບເຮົາຂຽນ ຄິດຫຍັງອອກກໍຂຽນອອກມາເລີຍນະ. ຢ່າງເຊັ່ນ ແບບຂຽນແບບງ່າຍໆ I ກໍຄືຂ້ອຍ ແມ່ນບໍ່ I can ກໍຄືຂ້ອຍສາມາດ ບ່ອນນີ້ຂຽນຜິດເນາະ ເມື່ອກີ້ເນາະ I can run ກໍຄື run ແປວ່າແລ່ນບໍ່ I can run ແບບນີ້ລະກໍແລ້ວເນາະ ຫຼືວ່າ I can run fast ກໍຄືຂ້ອຍສາມາດແລ່ນໄວເນາະ. ສົມມຸດເນາະ I can ຂ້ອຍສາມາດເຮັດຫຍັງລະ I can eat, I can run, I can walk ຂ້ອຍສາມາດກິນ ຂ້ອຍສາມາດຍ່າງ ຂ້ອຍສາມາດແລ່ນ ປະມານນີ້ເນາະ. ໃຫ້ຝຶກແບບນີ້ທຸກມື້ທຸກມື້ເນາະ ຢ່າຄິດວ່າ ການຝຶກແບບນີ້ມັນໜ້າເບື່ອ ມັນເປັນສິ່ງທີ່ແບບເຮັດແນວໃດກໍບໍ່ເກັ່ງ. ແບບນີ້ຫັ້ນແຫຼະ ເຮັດທຸກມື້ທຸກມື້ເຮົາຈຶ່ງເກັ່ງຂຶ້ນ ບໍ່ໝາຍຄວາມວ່າເຮົາເລີ່ມມື້ນີ້ແລ້ວເຮົາຊິເກັ່ງມື້ອື່ນ ຄືແບບເຈົ້າຂອງພາສາມັນເປັນໄປບໍ່ໄດ້. ຂ້ອຍກໍເລີ່ມຈາກຈຸດນີ້ມາກ່ອນ ອັນນີ້ເນາະ. ຕໍ່ໄປ I can drive a car ກໍຄືຂ້ອຍສາມາດຂີ່ລົດໄດ້ແມ່ນບໍ່ ຂ້ອຍສາມາດ ແລ້ວກໍອັນນີ້ກໍຄືຂີ່ ຫຼືວ່າຂັບເນາະ ແລ້ວກໍ a car ຄືລົດ ຂ້ອຍສາມາດຂັບລົດໄດ້ເນາະ. I can drive a car ຂ້ອຍສາມາດເຮັດຫຍັງໄດ້ລະ I can cook ບໍ ຂ້ອຍສາມາດແຕ່ງກິນບໍ ເຮົາກໍຂຽນໄປບໍເນາະ. ຂຽນແບບນີ້ຫັ້ນແຫຼະ ແບບ simple ງ່າຍໆ ຝຶກແຕ່ລະມື້ປະມານ 2 ຫາ 3 ນາທີທຸກໆມື້ເນາະ. I eat ເນາະ I eat ຫຼືວ່າເຮົາໃສ່ can ນີ້ກໍໄດ້ ໃສ່ can ນີ້ກໍໄດ້ I can eat sticky rice ເຫັນບໍ່ I can eat sticky rice ຄື I eat sticky rice ກໍໄດ້ ກໍຄື I eat ແປວ່າຂ້ອຍກິນບໍ ກິນກໍຄື eat I eat, you eat ຊີ້ນະ we eat, I eat sticky rice ກໍຄືຂ້ອຍກິນເຂົ້າໜຽວແມ່ນບໍ່ ຂ້ອຍກິນເຂົ້າໜຽວ ຄືຂຽນອອກມາເລີຍນະ ບໍ່ຈຳເປັນຕ້ອງ perfect ເນາະ ຢ່າໄປຊອກຫາຄຳວ່າ perfect ຫັ້ນນະ ແຄ່ແຕ່ເລີ່ມລົງມືເຮັດມື້ລະ 2 ຫາ 3 ນາທີແລ້ວກໍແລ້ວ. I like ຄືຂ້ອຍມັກ like ຄືຂ້ອຍມັກແມ່ນບໍ່ like ກໍຄືຄວາມວ່າມັກເນາະ ມັກຮັກ I like ຂ້ອຍມັກຫຍັງລະ ຂ້ອຍມັກເຮັດຫຍັງ ຂ້ອຍມັກດື່ມ ຂ້ອຍມັກກິນ ຂ້ອຍມັກຫຼິ້ນ ຂ້ອຍມັກທ່ຽວ ຫຍັງກະຄິດອອກມາ ຫຍັງຄິດຫຍັງອອກ ຄິດ ແລ້ວກະຂຽນອອກມາໝົດນະ ຂຽນອອກມາ. ພາສາອັງກິດມັນຄືແບບການເຮົາຄິດເປັນພາສານັ້ນ ແລ້ວກໍອະທິບາຍມັນອອກມານະ. ການຮຽນມັນແຄ່ສ່ຳນັ້ນຊື່ໆ. I like to play football ຂ້ອຍມັກຫຼິ້ນກິລາບານເຕະເນາະ. I like to play, play ຄືຫຼິ້ນເນາະ ຫຼິ້ນ. I like ຂ້ອຍມັກ ມັກເນາະ ອັນນີ້ເນາະ. I like to play football ກໍປ່ຽນອັນນີ້ກໍໄດ້ I like to play volleyball ອັນນີ້ປ່ຽນກິລາອື່ນກໍໄດ້ ອາດຈະເປັນບານເຕະ ບານສົ່ງ ບານບ່ວງ ບານບາສເກັດບອລ ອີ່ຫຍັງ ກິລາອື່ນໆຊີ້ນະ. I like to ຫຍັງກໍຂຽນໄປເລີຍເນາະ. I drink water every morning ເນາະ. I drink ກໍຄືດື່ມແມ່ນບໍ່. I drink ນ້ຳ ນ້ຳແປວ່າ water. I drink water ນີ້ກໍຈົບແລ້ວ ບໍ່ຈຳເປັນຕ້ອງຂຽນ every morning ດອກ ຂຽນແບບສັ້ນໆ ແນວໃດກໍໄດ້ເນາະ. ຈຸດໝາຍ ຈຸດປະສົງກໍຄືພະຍາຍາມຝຶກ 2 ຫາ 3 ນາທີຕໍ່ມື້ ຢ່າມີຂໍ້ອ້າງ ເຖິງວ່າເຮົາຊິຂຽນ simple simple ແບບນີ້ຫັ້ນແຫຼະ ມື້ນີ້ຂຽນສ່ຳນີ້ ມື້ອື່ນຂຽນສ່ຳນີ້ ມື້ຮືຂຽນສ່ຳນີ້ ພາຍໃນ 1 ເດືອນ 1 ອາທິດ 1 ປີ 2 ປີ ມັນບວກກັນ ມັນຫຼາຍໄດ໋. ຢ່າໄປຫວັງຜົນລັບແບບຮຽນມື້ນີ້ 2-3 ມື້ ແລ້ວກໍຊິຫວັງແບບ ຊິເວົ້າພາສາອັງກິດໄດ້ເກັ່ງຄືຂ້ອຍ ຫຼືວ່າເຈົ້າຂອງພາສາຊັ້ນນະ ມັນເປັນໄປບໍ່ໄດ້. ຂ້ອຍເລີ່ມຈາກຈຸດນີ້ແຫຼະ ຂຽນແບບນີ້ 2 ຫາ 3 ນາທີຕໍ່ມື້ ແລ້ວກໍປ່ຽນສະກິວອື່ນ ປ່ຽນທັກສະອື່ນຕໍ່ໄປ.